ມື້ນີ້ພາທຸກຄົນມາເຮັດເລືອດແບ່ງກິນແຊບໆເນາະພີ່ນ້ອງ. ໃຜເຮັດບໍ່ເປັນມາເຮັດຕາມສູດເຮົາໄດ້ເລີຍເດີຈ້າ. ເປັດນີ້ແມ່ນເປັດຊະນິດໃດກໍໄດ້ເດີ, ເປັດປະມານ 2 ໂລປາຍເນາະ ຕໍ່ສູດນີ້. ຫຼັງຈາກນັ້ນເຮົາມາຕຽມນ້ຳປາສາມບ່ວງຕໍ່ນ້ຳຫ້າບ່ວງຈ້າ. ເຮົາກໍມາຄົນນ້ຳປາທີ່ເຮົາຕຽມໄວ້ກັບນ້ຳໃຫ້ເຂົ້າກັນ, ຄົນຈົນທົ່ວແລ້ວກໍມາເອົາເລືອດເປັດ. ເລືອດເປັດແມ່ນເອົາຖອກໃສ່ໃນນ້ຳກັບນ້ຳປາທີ່ເຮົາກຽມໄວ້ເລີຍທຸກຄົນ. ເອົາແລ້ວກໍຄົນໃຫ້ມັນທົ່ວ. ຫຼັງຈາກນັ້ນມາຕຽມນ້ຳກັບຫົວສີໄຄ ໃບຂີ້ຫູດ ເພື່ອຊິຕົ້ມເນາະ ໂຕສ່ວນທີ່ມັນເຫຼືອເປັນກະດູກ. ຫຼັງຈາກນັ້ນເຮົາກໍມາຕຽມຂົ້ວເນື້ອເປັດ ແລະກະໜັງເປັດ. ເຮົາໃສ່ແຕ່ແປ້ງນົວເດີ ບໍ່ຕ້ອງໃສ່ນ້ຳ ຫຼືວ່ານ້ຳມັນ ເພາະວ່າເຮົາຂົ້ວໄປນ້ຳກັບນ້ຳມັນມັນກໍຊິອອກມາເອງຈ້າ. ຂົ້ວໃຫ້ເຂົ້າກັນ ແລ້ວກໍມາພັກເນື້ອໄວ້ໃສ່ຈານ ຫຼືຖາດທີ່ເຮົາຊິກິນເດີ. ຫຼັງຈາກນັ້ນເຮົາມາຕຽມເລືອດ, ເລືອດແມ່ນເຮົາເອົາສອງບ່ວງ. ຫຼັງຈາກນັ້ນພອງເລືອດໃສ່ສອງບ່ວງ ຫຼືວ່າສອງຖ້ວຍກໍໄດ້ ແລ້ວແຕ່ເຮົາມີ. ຫຼັງຈາກນັ້ນກໍຕາມດ້ວຍນ້ຳສາມ ຄົນໃຫ້ເຂົ້າກັນ. ຄັນມັກອັນນີ້ກໍໃສ່ແປ້ງນົວເພີ່ມອີກໜ້ອຍໜຶ່ງ. ຫຼັງຈາກນັ້ນກໍເອົາເລືອດໃສ່ເນື້ອເປັດທີ່ເຮົາຕຽມໄວ້ໃສ່ຖາດ ຖອກລົງໃສ່ໄວ້. ຫຼັງຈາກນັ້ນກໍໂຮຍສີໄຄ, ຄັນຜູ້ໃດມັກໃບຂີ້ຫູດກໍໃສ່ເດີ, ແຕ່ເຮົາບໍ່ມັກເຮົາບໍ່ໃສ່ເນາະ. ຫຼັງຈາກນັ້ນກໍໃສ່ຖົ່ວລິສົງ, ໃສ່ຜັກຫອມຊອຍທີ່ເຮົາຊອຍໄວ້. ຫຼັງຈາກນັ້ນກໍໃສ່ໃບສະລະແໜ່ ຫຼືວ່າທາງລາວເຮົາເອີ້ນວ່າຜັກກະຫໍນັ້ນເອງຈ້າ. ເປັນອັນເສັດສິ້ນ. ອັນນີ້ກໍແມ່ນປີ້ງຫົວເປັດເນາະ, ແຊບໆ. ເຮົາໄລ່ທັງປີ້ງທັງຕົ້ມເດ້ພີ່ນ້ອງ.